ໂດຍ ສະບາຍດີ ສະບາຍດີ ສາວໂສດ. ໂດຍ. ບໍ່ໄດ້ເຫັນແຕ່ດົນເນາະ. ແມ່ນ. ສະບາຍດີຢູ່ຕິ? ສະບາຍດີ. ເຮັດຫຍັງແຕ່ລະມື້ນີ້? ບໍ່ໄດ້ເຮັດຫຍັງ. ບໍ່? ຢູ່ເຮືອນ. ໂດຍ ທຸກມື້ນີ້ແບບວ່າບໍ່ໄດ້ໄປເຮັດງານບໍ່? ຍັງບໍ່ໄດ້ທັນໄດ້ໄປເທື່ອ. ໂດຍ ຫຼັງຈາກທີ່ເຮົາມາຖ່າຍເນາະມື້ນັ້ນ. ແມ່ນ. ແລ້ວກໍບໍ່ໄດ້ມາຫາເລີຍ. ເປັນແນວໃດ ມີຄົນຈອງຫຼືຍັງ? ຍັງ. ຄົນຄຸຍແບບວ່າພໍໄດ້ຄຸຍນີ້ກໍມີຢູ່ບໍ່? ກໍພໍມີຢູ່ ແຕ່ ແລະ ແບບວ່າເພິ່ນບໍ່ຈິງຈັງກັບເຮົາຫຼືແນວໃດ? ກໍຄຸຍກັນໄປ ກໍຍັງບໍ່ຮູ້ຊ້ຳວ່າຕອນປາຍມັນຊິເປັນແນວໃດ. ຍັງບໍ່ຮູ້ວ່າເພິ່ນຊິຈິງຈັງນຳເຮົາສ່ຳໃດ. ແມ່ນ. ແບບວ່າເພິ່ນເຂົ້າມານີ້ ສ່ວນຫຼາຍເປັນຄົນທາງໃດ? ຄົນໄທນີ້ແຫຼະ. ຕ່າງປະເທດກໍມີບໍ່? ຍັງບໍ່ມີ. ສ່ວນຫຼາຍມີແຕ່ໜຸ່ມໄທເນາະ. ແມ່ນ. ນ້ອງຫຼ້າເອງກໍມີເວລາແບບວ່າຄຸຍອີ່ຫຍັງຢູ່ບໍ່ລະ? ບາງມື້ກໍມີແບບ ສົມມຸດຖືກມື້ຂາຍເລກ ເຮົາກໍບໍ່ໄດ້ຫຼິ້ນໂທລະສັບຫັ້ນນະ. ບາງມື້ກໍມີ ບາງມື້ກໍບໍ່ມີ. FC ບາງສ່ວນເພິ່ນກໍຖາມເນາະວ່ານ້ອງເປັນຫຍັງ ບາງທີກໍຄືຕິດຕໍ່ບໍ່ໄດ້ນະ ສາມມື້ ສາມມື້ ຊ່ວງສົງການບໍ່? ສາມມື້ ສອງມື້ ສົງການນະ ຕິດຕໍ່ບໍ່ໄດ້. ຕິດຕໍ່ບໍ່ໄດ້ ລາຍເກົ່າມັນລົບແລ້ວ. ຕອນນີ້ນີ້ລາຍໃໝ່ຫຼືລາຍເກົ່າ? ລາຍໃໝ່ ຫາກະຕັ້ງໄດ້ມື້ເຊົ້ານີ້. ໂດຍ ຊ່ວງສົງການນີ້ລາຍຕາຍບໍ່ ອັນເຈົ້າເວົ້ານະ? ຫາກະຕາຍຫວ່າງມື້ວານມື້ຊືນນີ້. ອໍ ຫຼິ້ນບໍ່ໄດ້ ແລ້ວກໍເລີຍຕັ້ງໃໝ່. ແລ້ວທີ່ຫາຍໄປສາມມື້ເຮັດຫຍັງ ຍັງບໍ່ຟື້ນ? ແມ່ນ. ຫຼິ້ນສົງການນະບໍ່? ແມ່ນ ຫຼິ້ນກິນກັບໝູ່ເມົາ ແລ້ວກໍໄປຫຼິ້ນໂທລະສັບ. ໂດຍ ເພິ່ນກໍເປັນຫ່ວງເນາະ ບາງຄົນກໍເປັນຫ່ວງ. ໂດຍ. ຢູ່ໆ ນ້ອງຫຼ້າຫາຍໄປແລ້ວ ເພິ່ນກໍເປັນຫ່ວງ ສອງສາມມື້ຈັ່ງຕອບເທື່ອໜຶ່ງກໍມີ ເພິ່ນວ່າ. ໂດຍ. ທີ່ຈິງແລ້ວກໍຢາກຄຸຍນຳເພິ່ນຢູ່ບໍ່? ຄຸຍ. ແຕ່ເຮົາກໍບໍ່ຮູ້ວ່າມື້ນີ້ເຮົາເຮັດຫຍັງຈັ່ງຊີ້ເນາະ. ແມ່ນ. ມື້ວ່າງມື້ບໍ່ວ່າງ. ໂດຍ ຕອນນີ້ນີ້ຍັງຮັບຄົນຄຸຍຢູ່ບໍ່? ຮັບ ທັກມາໄດ້. ກໍຊິຕອບໄວຢູ່ຕິ? ຄັນແນວມີຄົນທັກມາ. ຄັນແນວມີຄົນທັກກ່ອນ. ແມ່ນ. ເວົ້າຄວາມໝາຍນີ້ຄືຕອນນີ້ນີ້ ມີຄົນຄຸຍບໍ່ຫຼາຍບໍ່? ແມ່ນ ບໍ່ຫຼາຍ. ຄືມື້ນີ້ກໍບໍ່ໄດ້ຫຼິ້ນລາຍໝົດມື້ ລາຍເກົ່າມັນຫຼິ້ນບໍ່ໄດ້ເດ້ ຫາກະຕັ້ງໃໝ່. ມັນ ຄວາມໝາຍວ່າມັນເດ້ງ ຫຼືວ່າໂທລະສັບຕາຍ? ມັນເດ້ງ ໂທລະສັບກໍຍັງເລີໆ ເພິ່ນຈັກເຮັດແນວໃດ ເພິ່ນກົດແລ້ວມັນເດ້ງອອກແຕ່ລາຍເລີຍ. ແລ້ວກໍເຂົ້າບໍ່ໄດ້ ເຮົາກໍລົບໂຫຼດໃໝ່ ກໍໄດ້ຕັ້ງໃໝ່. ແລະສຳລັບຄົນທີ່ວ່າເພິ່ນຄຸຍຢູ່ ແບບວ່າຄຸຍກັບເຈົ້າຢູ່ແລ້ວຫັ້ນນະ ແລະທີນີ້ລາຍເຈົ້າມັນເດ້ງເດ້ ເຮັດແນວໃດ ເພິ່ນທັກມາໄດ້ແລ້ວຕອນນີ້ ຫຼືວ່າຍັງ? ບໍ່. ມີແຕ່ວ່າແຈ້ງໃນຄລິບນີ້ເນາະ. ໂດຍ. ທັກມາໃໝ່ ເພາະວ່ານ້ອງເພິ່ນຫຼິ້ນລາຍໃໝ່. ແມ່ນ. ລາຍເກົ່າມັນເດ້ງ ກໍໂທລະສັບໂຕເກົ່າ. ໂທລະສັບອັນເກົ່າ. ຢ້ານວ່າປ່ຽນໂທລະສັບໃໝ່. ຍັງ. ຊິໄປໃສຊະມື້ນີ້? ບໍ່ໄດ້ໄປໃສ. ບໍ່? ຢູ່ແຖວບ້ານນີ້ແຫຼະ. ບໍ່ໄດ້ລົງໃສ່ບາດບໍ່? ລົງ ໄປທາດໂພນມາ. ໄປກັບຜູ້ບ່າວ? ໄປກັບໝູ່. ເວົ້າຢອກ. ຊ່ວງຊິເຫງົາເນາະຊີວິດເຈົ້າ ແຕ່ລະວັນ. ກໍບໍ່ເຖິງກັບເຫງົາ ໝູ່ມາຫຼິ້ນນຳ ມື້ກະໄປຫຼິ້ນນຳໝູ່. ໝູ່ໃນບ້ານນີ້? ແມ່ນ. ກໍໄດ້ໄປແບບວ່າແຖວໃນເມືອງ ໄປຫຼິ້ນໄປກິນແບບ ກິນເຫຼົ້າກິນເບຍກິນຊຸມກັບໝູ່ຢູ່ບໍ່? ຍັງບໍ່ທັນໄດ້ໄປເທື່ອ. ໂດຍ. ດົນໆໄປເທື່ອໜຶ່ງ. ບໍ່ມັກໄປປານໃດ ເຂົາເຫຼົ້າເບຍກັນກິນແຖວບ້ານ ກິນຊຸມກິນແຊວແຫຼະ ກິນຢູ່. ມັນເປັນຫຍັງຢູ່ຫັ້ນ? ຈັກໄດ້ມັນ ຄົນລະຟີລບໍ່? ແມ່ນ ຄົນລະຟີລ. ເຫັນຢູ່ບໍ່ ແບບ FC ເພິ່ນທັກມາວ່າເພິ່ນຢາກມາຫາ? ກໍມີຢູ່ ບາງເທື່ອທັກມາຢາກມາຫາ ບາງເທື່ອກໍງຽບຫາຍເລີຍຫັ້ນນະ. ສ່ວນຫຼາຍມັນຊິເປັນແນວນັ້ນ. ໂດຍ ມາຫາແລ້ວເພິ່ນໄດ້ມາອີ່ຫຼີບໍ່? ເພິ່ນເວົ້າຊື່ໆ. ແມ່ນ. ຕອນທີ່ວ່າເພິ່ນເວົ້າວ່າຊິມານີ້ ເຈົ້າບອກໃຫ້ເພິ່ນມາຢູ່ບໍ່ ຫຼືວ່າບໍ່ໃຫ້ມາ? ກະມາ ມາໃຫ້ບອກກ່ອນ ໃຫ້ນັດຄັກແນ່ ບາງເທື່ອມາບໍ່ພໍເຮົາເດຊະ. ບາງເທື່ອນັດພໍ້ກັນຢູ່ບ່ອນນີ້ເດີ ບ່ອນນັ້ນເດີ ກະເວົ້າມາ. ກະບອກ. ແຕ່ໂດຍຄວາມເປັນຈິງແລ້ວກໍຍັງບໍ່ມີໃຜມາຫາເຮົາແບບ ໂດຍ ຈິງໆຈັງໆເນາະ. ແມ່ນ. ໄດ້ຂ້າມໄປຫາຜູ້ບ່າວແລ້ວບໍ່ຊະ? ຍັງ ຍັງບໍ່ໄດ້ຂ້າມໄປເທື່ອ. ຢູ່ມຸກດາຫານກໍຍັງ. ແມ່ນ. ຕອນນີ້ຢູ່ໃນຂັ້ນໃດ? ແບບຈັກເປີເຊັນແລ້ວ ແບບຄົນຄຸຍເຮົາ? ກໍຈັກຊິວ່າແນວໃດ ບາງເທື່ອເຮົາທັກຫາເຂົາແລ້ວກໍ ບາງເທື່ອເຂົາກໍບໍ່ຕອບຫັ້ນນະ. ກໍ 30 40 ເປີເຊັນນີ້ແຫຼະ. ແຕ່ກີ້ກໍເຮົາບໍ່ມັກແບບແຊັດມາ ແຊັດມາແລ້ວກໍບາງເທື່ອກໍງຽບຫັ້ນນະ ບັດເຮົາທັກໄປແລ້ວກໍງຽບສອງສາມມື້ຫັ້ນນະ ເຮົາບໍ່ມັກຫັ້ນນະ. ກໍຍັງບໍ່ມີໃຜເທື່ອ. ຍັງບໍ່ມີໃຜແບບຄົບເປັນຈິງເປັນຈັງນຳ. ເອົາ ຄົນແບບປະມານນັ້ນກໍມີບໍ່ ແບບງຽບໃສ່ເຈົ້າ? ມີ. ຢ້ານວ່າມີແຕ່ເຈົ້າງຽບໃສ່ເພິ່ນ. ແບບດົນໆແລ້ວເພິ່ນກໍທັກມາຫາເຈົ້າຄືກັນ. ແມ່ນ ຄືງຽບມື້ນີ້ໝົດມື້ ມື້ອື່ນກໍຈົນຮອດຕອນທ່ຽງຫັ້ນນະ ບາງເທື່ອ. ແບບນີ້. ບັດທີນີ້ຈັກຊິພັດທະນາແນວໃດເນາະ. ແມ່ນ ບາງເທື່ອເຮົາກໍບໍ່ມັກແບບຄົນແບບຕົວະຫັ້ນນະ ແບບມື້ນີ້ມື້ນັ້ນເດີ ແລ້ວກໍບັດຮອດມື້ແລ້ວກໍງຽບຫາຍໄປເລີຍຫັ້ນນະ. ແບບຄືແບບມາໃຫ້ຄວາມຫວັງຊື່ໆ. ຢາກໄດ້ຄົນທີ່ວ່າຕົງໄປຕົງມາ. ແມ່ນ ເວົ້າຄຳໃດຄືຄຳນັ້ນ. ຕົວະກັບຈິງຈັງນີ້ ໂຕໃດຫຼາຍ ໂຕໃດແບບເຂົ້າມາຫຼາຍໆກວ່າກັນ? ສະຫຼັບກັນ. ກໍຊິວ່າໄດ້ ຕັ້ງແຕ່ເປີດໃຈມານີ້ຫາສະຫຼັບກັນແບບນີ້ ຄືແບບງຽບໄປຊ່ວງໜຶ່ງນະ ກໍມີຄົນລົມ ກໍມີ ແຕ່ລົມໄປເຂົາກໍເຮັດບໍ່ຈິງຈັງນີ້ນະ ເຂົາກໍງຽບໄປເລີຍ. ທຳອິດນີ້ຄືຢູ່ບໍ່? ຄື. ແບບສະເໝີຕົ້ນສະເໝີປາຍ. ແມ່ນ. ປະມານຈັກເດືອນເຮົາຈັ່ງແບບ ເຂົາຈັ່ງອອກລາຍ? ເດືອນໜຶ່ງບາງເທື່ອ. ບໍ່ດົນປານໃດເນາະ. ແມ່ນ. ຫາກຄຳເວົ້າຄຳຈາເພິ່ນກະໂອເຄຢູ່ບໍ່ຊະ? ໂດຍ. ກະເວົ້າດີ ແຕ່ຕິດຢູ່ບ່ອນດຽວ ຄືຢູ່ໆແລ້ວເພິ່ນ ຄຳໃດຄຳນັ້ນ ບໍ່ເປັນຄຳໃດຄຳນັ້ນ. ມີແບບວ່າການວິດີໂອຄໍເຫັນໜ້າເຫັນຕາກັນຢູ່ບໍ່? ມີ. ເຈົ້າກໍເຫັນໜ້າເພິ່ນ? ໂດຍ. ສ່ວນຫຼາຍທີ່ວ່າຄຸຍກັບເຈົ້ານີ້ປະມານຈັກປີ? ກະກະບໍ່ໄດ້. 30 40 ມີບໍ່? ມີ ປະມານນັ້ນແຫຼະ 50 50 ປາຍ. ໂອ້ 60 ບໍ່ມີເນາະ. ມີແຕ່ 50 ກວ່າໆ ທີ່ວ່າເຂົ້າມາຄຸຍ. ເວລາແບບວ່າຄຸຍກັບຄົນທີ່ວ່າເພິ່ນອາຍຸຫຼາຍກວ່າເຮົາ ຫຼືວ່າລຸ້ນໃຫຍ່ຈັ່ງຊີ້ນະ ຄວາມຮູ້ສຶກມັນເປັນແນວໃດບໍ່? ກະເຮົາເລືອກກະຈະ ກະມັກ ແຕ່ບາງຄົນກະຍັງແບບນິໄສເດັກນ້ອຍຢູ່ຫັ້ນນະ. ເພິ່ນບໍ່ມັກແບບເວົ້າແລ້ວເພິ່ນບໍ່ເປັນຄຳໃດຄຳນັ້ນ ເພິ່ນມັກຕົວະ ແລ້ວເຮົາບໍ່ມັກ. ຄັນເພິ່ນເວົ້າວ່າຄຳໃດຄືຄຳນັ້ນນະ ມັກຢູ່. ແບບອາຍຸຫຼາຍຢູ່ ແຕ່ວ່ານິໄສເພິ່ນອາດຈະຍັງນ້ອຍຊີ້ບໍ່? ແມ່ນ. ຕົວະໜ້າຕົວະຫຼັງກໍຄືກັນ ເຮົາບໍ່ມັກ. ສົມມຸດນັດມື້ນີ້ເນາະ ນັດວັນທີ 4 ເດີ ບັດພໍຮອດວັນທີ 4 ແລ້ວກໍງຽບຫາຍໄປເລີຍຫັ້ນນະ. ເຮົາເວລານັດແລ້ວຢາກໃຫ້ເປັນຄືແບບນັດ. ອັນນີ້ບໍ່ຢາກໃຫ້ຕົວະ ຄັນວ່າໃຜຊິເຂົ້າມາລົມຫັ້ນນະ. ຄັນຊິເວົ້າແລ້ວກະຖ້າແຫຼະເນາະ. ແມ່ນ. ແບບວ່າມີຄວາມຫວັງຢູ່ບໍ່ ຄັນເພິ່ນໃຫ້ຄວາມຫວັງ? ມີ. ພໍຮອດມື້ແລ້ວກໍງຽບຫາຍແລ້ວແຫຼະ. ເສຍຄວາມຮູ້ສຶກ. ຫາເຮັດຫຍັງບໍ່ໄດ້ເລີຍເນາະ. ແມ່ນ. ເພິ່ນງຽບກໍຈຳເປັນແມ່ນບໍ່? ແມ່ນ. ຝາກເຖິງຄົນທີ່ວ່າຈະເຂົ້າມາໃໝ່ເພິ່ນວ່າ. ໂດຍ. ກໍຍັງຮັບຢູ່ເນາະ. ບໍ່ໄດ້ມີຄົນທີ່ວ່າເຂົ້າມາແລ້ວຢາກໃຫ້ເຮົາປິດໃຈເພື່ອເພິ່ນເລີຍບໍ່? ຍັງ. ຄັນເຈີຄົນທີ່ວ່າເພິ່ນຢາກໃຫ້ເຮົາປິດໃຈກັບເພິ່ນເລີຍນີ້ ຊິເຮັດແນວໃດ? ກໍເບິ່ງກ່ອນຄົນຄົນນັ້ນ. ເພິ່ນຕ້ອງເຮັດແບບປະມານໃດ ເຮົາຈັ່ງຊິປິດໃຈກັບເພິ່ນໄດ້? ກະລອງມາລົມກັນເບິ່ງ ຖ້າວ່າເຮົາເບິ່ງກ່ອນ ແລ້ວກະຄັນໂອເຄໝົດທັງສອງຝ່າຍ ແລ້ວກະຈຶ່ງປິດ. ກະພ້ອມທີ່ຈະອອກມາສະແດງຄວາມຈິງໃຈກັບເພິ່ນເນາະ. ໂດຍ. ພ້ອມເປີດໂຕບໍ່? ຄັນວ່າເພິ່ນຢາກໃຫ້ເປີດໂຕແລ້ວຊິເປີດໄດ້ບໍ່? ກະເບິ່ງກ່ອນ ຄົນເພິ່ນນະ ກະຕ້ອງ ເຮົາກະຕ້ອງລົມກັນກ່ອນທັງສອງຄົນ. ຢູ່ໆມາບອກໃຫ້ປິດໃຈນີ້ຄືຍັງເນາະ. ໂດຍ. ຊິຄຸຍດົນບໍ່ຊະ ແບບຈັ່ງຊິໝັ້ນໃຈວ່າ ເອົາ ເພິ່ນໂອເຄແລ້ວ ປິດໃຈໄດ້? ກະບໍ່ເຖິງກັບຄຸຍດົນ ມັນກະຂຶ້ນຢູ່ກັບເຮົາສອງຄົນລົມກັນຫັ້ນນະ. ຄືແບບວ່າທີ່ຜ່ານມາກະເດືອນໜຶ່ງກະຮູ້ແລ້ວເນາະ. ແມ່ນ. ເພິ່ນກະເຮັດໃຫ້ເຮົາແບບເຫັນໄດ້ແລ້ວວ່າ ເພິ່ນເປັນປະມານໃດ. ແມ່ນ. ທຸກມື້ນອນປະມານຈັກໂມງ? ປະມານ 9 ໂມງ 10 ໂມງ. ວຽກງານຂອງເຈົ້ານີ້ກະຍັງຄືເກົ່າບໍ່? ແມ່ນ ຄືເກົ່າ. ອັນຂາຍເລກຫັ້ນ? ແມ່ນ. ກະອອກນາ ດຽວນີ້ແຮ່ງໃກ້ຊິຍາມໄຮ່ຍາມນາ. ຕຽມລົງໄຮ່ລົງນາບໍ່? ແມ່ນ. ປີນີ້ເຈົ້າກະຊິເຮັດບໍ່ນາ? ເຮັດ. ໃຜສະພາເຮັດແຕ່ລະປີ? ເຂົາເອື້ອຍ ເຂົາອ້າຍ ເຂົາພໍ່ເຂົາແມ່ຫັ້ນແຫຼະ. ກະມີຜູ້ຊາຍແບບວ່າພາເຮັດຢູ່ເນາະ? ແມ່ນ ມີອ້າຍພາເຮັດຢູ່. ຢ້ານວ່າບໍ່ມີ. ມີ. ຊິໄດ້ສະໝັກດ່ວນໆ. ແມ່ນ. ເຄີຍມີຜູ້ບ່າວມາດຳນາຊ່ອຍຢູ່ບໍ່? ຍັງ. ພໍ່ແມ່ເພິ່ນກະຖາມກ່ຽວກັບເລື່ອງຄວາມຮັກເຮົາຢູ່ບໍ່? ເພິ່ນກະບໍ່ສູ່ຖາມ. ຈິດໃຈຕອນນີ້ນີ້ຢາກສ້າງຄອບຄົວຢູ່ບໍ່? ຄັນມີກະຢາກສ້າງ. ໝາຍເຖິງແບບໃຊ້ຄຳວ່າຜົວເມຍ ແມ່ນ ຄູ່ຊີວິດຈັ່ງຊີ້ຫັ້ນນະ. ຖ້າເຈີນີ້ຄືແບບວ່າພ້ອມສະຫຼະໂສດເລີຍເນາະ. ໂດຍ. ເພາະວ່າຕ້ອງຖາມກ່ອນ ບາງຄົນເພິ່ນກະຍັງຢາກຫຼິ້ນຢູ່ເດ້ເນາະ. ໂດຍ. ກະມີແຕ່ປະມານນັ້ນເນາະ ຄືນ້ອງເພິ່ນເອງກະຍັງໂສດ ຍັງຈີບໄດ້ຄືເກົ່າ. ໂດຍ. ແຈກຫຍັງໃຫ້ເພິ່ນນອກຈາກລາຍ? ລາຍ ຢ່າງດຽວ. ເຟສກະໄດ້. ອໍ ເຟສບຸກ ລາຍ ກະໄດ້ທັງສອງ. ເພາະວ່າລາຍເກົ່າມັນລຶບແລ້ວເດ້ ເຮົາກະຕັ້ງໄດ້ ກະເອົາລາຍກະໄດ້. ໃຜຕັ້ງໃຫ້ລາຍທີ່ວ່າມັນເດ້ງ? ໝູ່. ມາຖາມໝູ່ແລ້ວໝູ່ກະເຮັດໃຫ້. ໝູ່ກະເລີຍຕັ້ງລາຍໃໝ່ໃຫ້ເລີຍ. ບໍ່ໄດ້ໄປຈ້າງຮ້ານເຂົາຕັ້ງເນາະ. ດີໆ ທີ່ວ່າເຮັດເອງໄດ້. ໂດຍ. ກະໂອເຄເນາະທຸກຄົນ ມື້ນີ້ກະແວະວຽນມາຫຼິ້ນນຳນ້ອງເພິ່ນຊື່ໆ. ໂດຍ. ສຸດທ້າຍມີຫຍັງຢາກຝາກເຖິງຄົນເກົ່າ ແລ້ວກະຄົນໃໝ່ບໍ່ ທີ່ວ່າເພິ່ນເບິ່ງຄລິບເຮົາຢູ່? ກະທັກມາໄດ້ ເຮົາປ່ຽນລາຍໃໝ່ແລ້ວ. ທັກມາໄດ້ ທັກມາລົມ ທັກມາຄຸຍກັນໄດ້. ເພາະວ່າລາຍເກົ່າເຮົາມັນລົບແລ້ວ ເຮົາໄດ້ລາຍໃໝ່ແລ້ວ ກະລອງທັກມາ. ໂດຍ. ສຳລັບຄົນເກົ່າທີ່ເພິ່ນຫາຍໄປນີ້ ເຈົ້າບໍ່ໄດ້ຢາກຮ້າຍບໍ່ຕອນນີ້? ບໍ່. ບໍ່ໄດ້ຄຽດ ບໍ່ໄດ້ຊັງ ບໍ່ໄດ້ຮ້າຍເນາະ. ຖ້າວ່າເພິ່ນບໍ່ໂອເຄກະຢາກໃຫ້ບອກຕົງໆ. ແມ່ນ. ແຕ່ຖາມວ່າຮ້າຍບໍ່ນີ້ ຄືບໍ່ໄດ້ຮ້າຍເລີຍ? ບໍ່. ກະໂອເຄຊະ. ໂດຍ. ຢ້ານວ່າຍັງຄຽດຍັງຮ້າຍເພິ່ນຢູ່. ຄົນເກົ່າແຫຼະ ເພິ່ນຢາກທັກມາໃໝ່ນີ້ກະໄດ້ບໍ່ຊະ? ໄດ້ ທັກມາໄດ້ ລາຍເຮົາໄດ້ແລ້ວ. ອັນຄົນທີ່ເພິ່ນງຽບໄປຫັ້ນນະ? ກະແລ້ວແຕ່ເພິ່ນ ທັກມາໄດ້. ຢ້ານວ່າເພິ່ນງຽບໄປດົນແລ້ວເພິ່ນທັກມາແລ້ວຢ້ານເຈົ້າບໍ່ຕອບຈັ່ງຊີ້ນະ. ຕອບ. ກະໄດ້ເນາະ. ໂດຍ. ເພິ່ນໃຫ້ໂອກາດ ແລະກະບໍ່ໄດ້ມີການຮ້າຍອີ່ຫຍັງ. ໂດຍ. ທັກມາຫຼິ້ນນຳເພິ່ນກະໄດ້ເນາະ. ໂອເຄ ສຳລັບຄລິບນີ້ກະຊິໄດ້ຂໍໂຕຈົບໄວ້ກ່ອນ. ໂດຍ. ມື້ໜ້າມື້ໃນມາໂອ້ລົມກັນໃໝ່. ໂດຍ. ໂດຍ ສະບາຍດີ. ສະບາຍດີ.